ຕະປື ກວດພົບພະນັກງານສໍ້ລາດບັງຫຼວງ 38 ຄົນ, ເສຍຫາຍ 158 ຕື້ກວ່າກີບ ແລະ 369,000 ໂດລາ. ວັນທີ 10 ມີນາ 2026 ທ່ານ ສຸວັນສີ ແກ້ວວິເສີດ ຄະນະປະຈຳພັກແຂວງ, ປະທານຄະນະກວດກາພັກ, ອົງການກວດກາລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ ໄດ້ຖະແຫຼງຂ່າວຕໍ່ສື່ມວນຊົນຂອງແຂວງ ກ່ຽວກັບຜົນຂອງການກວດກາ, ເກັບກຳຂໍ້ມູນ ແລະ ສືບສວນສອບສວນຄະດີການສໍ້ລາດບັງຫຼວງ ບ້ວງເງິນຫົກບ້ວງ, ບ້ວງເງິນ 90 ຕື້ກວ່າກີບ ແລະ ບ້ວງເງິນ 53 ຕື້ກີບ ເງິນແຂວງກູ້ຢືມນຳທະນາຄານພັດທະນາລາວວ່າ ໄດ້ດຳເນີນທຸກວິທີການ, ມາດຕະການທີ່ຈຳເປັນ ໃຫ້ຜູ້ຖືກຫາຊື່ທ້າວ ສຸວິໄຊ ສຸລິຍາໄລ ຫຼື ໝູ ທີ່ເອົາຕົວຫຼົບໜີໄປລີ້ຢູ່ປະເທດໄທ ໃຫ້ເຂົ້າມາມອບໂຕ, ຈົນສຸດທ້າຍໃນວັນທີ 4 ທັນວາ 2024 ຜູ້ກ່ຽວໄດ້ເຂົ້າມາມອບໂຕຕໍ່ເຈົ້າໜ້າທີ່. ຜ່ານການສືບສວນສອບສວນເພື່ອຂະຫຍາຍຜົນຈາກຜູ້ກ່ຽວ, ສາມາດກຳນົດເປົ້າໝາຍຜູ້ຖືກຫາໄດ້ຊັດເຈນຂຶ້ນ ແລະ ງົບປະມານທີ່ຖືກຍັກຍອກ ຫຼື ລັກລອບຖອນອອກໄປໂດຍບໍ່ຖືກຕ້ອງຄື: ໜຶ່ງ ບ້ວງເງິນຄ້ຳປະກັນຂອງພະແນກແຜນການ ແລະ ການລົງທຶນ, ສອງ ບ້ວງເງິນກອງທຶນພັດທະນາຊຸມຊົນຂອງພະແນກພະລັງງານ ແລະ ບໍ່ແຮ່, ສາມ ບ້ວງເງິນໄມ້ຢືນຕາຍ, ໄມ້ບິກ, ໄມ້ກະຖິນນາລົງ ແລະ ໄມ້ອື່ນໆ, ສີ່ ບ້ວງເງິນໄພພິບັດເມືອງສະໜາມໄຊ, ບ້ວງເງິນຄ້ຳປະກັນທຸລະກິດ, ຫ້າ ບ້ວງເງິນກອງທຶນລັດ, ຫົກ ບ້ວງເງິນ 90 ກວ່າຕື້ ແລະ ບ້ວງເງິນກູ້ຢືມທະນາຄານພັດທະນາລາວ 53 ຕື້ກວ່າກີບ. ມີເປົ້າໝາຍທັງໝົດ 38 ຄົນ, ໄດ້ສະຫຼຸບສົ່ງອົງການໄອຍະການປະຊາຊົນແຂວງ ແລະ ສານປະຊາຊົນແຂວງ ຕັດສິນແລ້ວ 12 ຄົນ. ຄະນະສະເພາະກິດ 560 ໄດ້ສືບຕໍ່ດຳເນີນການສືບສວນສອບສວນທີ່ຍັງເຫຼືອ 26 ຄົນ, ຍິງ 11 ຄົນ. ໃນນີ້ໄດ້ອອກຄຳສັ່ງເປີດການສືບສວນສອບສວນຕື່ມອີກຈຳນວນສາມຄົນ ແລະ ເພີ່ມໃໝ່ໜຶ່ງຄົນ. ໃນນີ້ມີພະນັກງານລັດຖະກອນຈຳນວນ 19 ຄົນ, ເສຍຊີວິດໜຶ່ງຄົນ, ຍິງເຈັດຄົນ, ພະນັກງານຂັ້ນສູນກາງຄຸ້ມຄອງສາມຄົນ, ບຳນານໜຶ່ງຄົນ, ພະນັກງານທີ່ຕິດພັນກັບການສໍ້ລາດບັງຫຼວງຈຳນວນ 16 ຄົນ, ຍິງສີ່ຄົນ ແລະ ຄະດີອາຍາທົ່ວໄປ 10 ຄົນ, ຍິງຫົກຄົນ. ໃນການດຳເນີນສືບສວນສອບສວນຕໍ່ເປົ້າໝາຍພະນັກງານລັດ, ຜູ້ປະກອບການ ແລະ ປະຊາຊົນຈຳນວນໜຶ່ງ ທີ່ມີສ່ວນກ່ຽວພັນກັບບ້ວງເງິນທີ່ຖືກເສຍຫາຍ, ເຊິ່ງມີລາຍລະອຽດຄື: ໜຶ່ງ ບ້ວງເງິນຜິດດ່ຽງຫົກບ້ວງ ຈຳນວນ 15,373,755,489 ກີບ ແລະ ເງິນໂດລາຈຳນວນ 369,000 ໂດລາ. ມີລາຍລະອຽດຄື: ບ້ວງເງິນຄ້ຳປະກັນໂຄງການ ພະແນກແຜນການ ແລະ ການລົງທຶນ ເງິນກີບຈຳນວນ 1,700,000 ລ້ານກີບ, ເງິນໂດລາສະຫະລັດຈຳນວນ 216,000 ໂດລາ. ບ້ວງເງິນພັດທະນາຊຸມຊົນ ພະແນກພະລັງງານ ແລະ ບໍ່ແຮ່ແຂວງ ເງິນກີບຈຳນວນ 1,301,435,696 ກີບ, ເງິນໂດລາສະຫະລັດຈຳນວນ 120,000 ໂດລາ. ໄມ້ຕາຍຢືນ, ໄມ້ຈົມນ້ຳ, ໄມ້ບິກ, ໄມ້ກະຖິນນາລົງ ແລະ ໄມ້ອື່ນໆ ຈຳນວນ 6,154,761,482 ກີບ, ເງິນໄພພິບັດຈຳນວນ 23,582,260 ກີບ ແລະ ເງິນໂດລາຈຳນວນ 8,000 ໂດລາ. ເງິນຄ້ຳປະກັນທຸລະກິດ ຂະແໜງຊັບສິນແຫ່ງລັດຈຳນວນ 4,165,106,409 ກີບ ແລະ ເງິນໂດລາ 25,000 ໂດລາ. ເງິນກອງທຶນຂອງລັດ ຂະແໜງຄຸ້ມຄອງຊັບສິນແຫ່ງລັດຈຳນວນ 2,028,869,642 ກີບ. ສອງ ບ້ວງເງິນລາຍຮັບຂອງແຂວງຈຳນວນ 90,118,712,029 ກີບ. ຜ່ານການກວດກາ ແລະ ເກັບກຳຂໍ້ມູນ ໄດ້ພົບເຫັນເງິນທີ່ຖືກຖອນຈາກຄັງເງິນ ມີເອກະສານທີ່ກ່ຽວຂ້ອງຄື ຂໍ້ຕົກລົງອະນຸມັດຖອນເຈັດຂໍ້ຕົກລົງ ແລະ ເຊັກເງິນຈຳນວນ 10 ໃບ, ມີສາມທະນາຄານຄື ທະນາຄານພັດທະນາລາວຈຳກັດ 50 ຕື້ກວ່າກີບ, ທະນາຄານການຄ້າຈຳນວນ 34 ຕື້ກວ່າກີບ ແລະ ທະນາຄານລາວຫວຽດຈຳນວນ 5 ຕື້ກີບ. ໃນນີ້ໄດ້ກວດກາພົບເຫັນການມອບເງິນເຂົ້າຄັງຄືນ ເງິນກີບຈຳນວນ 43,038,778,539 ກີບ ແລະ ເງິນໂດລາ 154,000 ໂດລາ. ສາມ ບ້ວງເງິນກູ້ຢືມທະນາຄານພັດທະນາລາວ 53 ຕື້ກວ່າກີບ. ຜ່ານການກວດກາ ແລະ ເກັບກຳຂໍ້ມູນຂອງຄະນະສະເພາະກິດ ເຫັນວ່າເປັນການຕົກລົງເຫັນດີຂອງຄະນະປະຈຳພັກແຂວງ, ມີບົດບັນທຶກກອງປະຊຸມຄັ້ງວັນທີ 30 ພຶດສະພາ 2022 ຂໍ້ຕົກລົງສະບັບເລກທີ 736/ຈຂ.ອປ ລົງວັນທີ 22 ມິຖຸນາ 2022 ແລະ ມີສັນຍາກູ້ຢືມເງິນກັບທະນາຄານພັດທະນາລາວສະບັບເລກທີ LN-102/2022/LDB.HO ເລກບັນຊີເງິນກູ້ LD ຈຳນວນເງິນກູ້ຢືມ 53,141,010,000 ກີບ, ອັດຕາດອກເບ້ຍ 11.5% ຈຳນວນ 15,739,976,489 ກີບ, ລວມຕົ້ນທຶນ ແລະ ດອກເບ້ຍ 68,880,986,489 ກີບ, ກຳນົດໄລຍະເວລາ 60 ເດືອນ, ເລີ່ມແຕ່ວັນທີ 1 ກັນຍາ 2022 ຫາວັນທີ 31 ສິງຫາ 2027. ຜ່ານການກວດກາ ໄດ້ພົບເຫັນຂໍ້ຕົກລົງອະນຸມັດຖອນ 13 ຂໍ້ຕົກລົງ ແລະ ມີເຊັກຈຳນວນ 22 ໃບ ເປັນຈຳນວນເງິນທັງໝົດ 95 ຕື້ 759 ລ້ານ 789,738 ກີບ. ເປົ້າໝາຍກູ້ຢືມເງິນແມ່ນເພື່ອສຳລັບໂຄງການລົງທຶນຂອງລັດຈຳນວນ 13 ໂຄງການ, ມີຫ້າບໍລິສັດ. ຜົນການເກັບກູ້ບ້ວງເງິນຕ່າງໆທີ່ຖືກເສຍຫາຍ ສາມາດເກັບກູ້ໄດ້ຈຳນວນ 918 ລ້ານ 696,920 ກີບ ແລະ ໄດ້ອອກຄຳສັ່ງຍຶດ ແລະ ອາຍັດຊັບສິນປະເພດຕ່າງໆ ປະກອບມີ: ໜຶ່ງ, ຍຶດ ແລະ ອາຍັດທີ່ດິນຈຳນວນ 14 ຕອນ, ສອງ, ຍຶດລົດໃຫຍ່ຈຳນວນສີ່ຄັນ, ສາມ, ຍຶດລົດຈັກຈຳນວນສອງຄັນ, ສີ່, ຍຶດໂທລະສັບຈຳນວນໜຶ່ງໜ່ວຍ. ປັດຈຸບັນ, ຄະນະສະເພາະກິດ 560 ໄດ້ສຳເລັດການດຳເນີນການສືບສວນສອບສວນ ແລະ ໄດ້ສົ່ງສຳນວນຄະດີໃຫ້ອົງການໄອຍະການປະຊາຊົນແຂວງສຳເລັດແລ້ວ.